ນເດ້. ສະພາບ້ານ. ສະພາບ້ານນີ້ແຫຼະ ບ້ານເຮົານີ້ແຫຼະ ກະມີແນວໃຫ້ເຮັດ. ເຮັດລວມບໍ່ ຫຼືວ່າຈັ່ງໃດ? ບໍ່ຈັກ ບໍ່ຮູ້ ຕ້ອງໄປຟັງນຳກັນຢູ່ມື້ອື່ນຫັ້ນນະ. ເຮັດເປັນອັນທາງ ເຮັດຫາເງິນອີ່ຫຍັງບໍ່ຈັກ ຍັງບໍ່ຈັກ. ເພິ່ນຊິຫາວຽກໃຫ້ເຮັດນະ ວ່າໄດ້ກໍ ຊິຫາລົງທຶນໃຫ້ ເພິ່ນວ່າຊັ້ນ. ແບບນີ້ ແມ່ອຸດສາລາວຊິໄດ້ເຮັດເຕົາຢູ່ບໍ່ ບັດທີນີ້ວ່າຈັ່ງຊີ້. ຄັນວ່າມັນແບບໄຄໆແດ່ກໍໄຄແດ່ເນາະ ຢ່າງວ່າລົງທຶນກໍແບບແນວໜັກແນວໜາກໍບໍ່ໄດ້ຄືກັນນັ້ນແຫຼະ ແມ່ກໍໄດ້ເຮັດທານຄືເກົ່າ. ກໍຢ່າແຫຼະ ໄປຟັງກັນມື້ອື່ນ. ຄັນວ່າ ລອງເບິ່ງ ບໍ່ຄຳຄິດວ່າ ເອົ້າ ເພິ່ນຊິລົງທຶນໃຫ້ມາຂາຍເຄື່ອງຢູ່ເຮືອນນີ້ບໍ່? ເວົ້າ ກໍດີໂພດເດ້ເນາະ. ດີແຫຼະແບບນັ້ນ ຫຼືວ່າເຈົ້າຊິລົງໃນໃສກໍແລ້ວ ສົມມຸດຫັ້ນນະ ແມ່ນບໍ່? ເອົາທຶນໃຫ້ແລ້ວຫັ້ນນະ. ໂອ້ ກໍເຮັດປະເພດແບບນັ້ນແບບນີ້. ເອົາ ເພິ່ນແນະນຳເຈົ້າແນວໃດ ຈະລອງເລົ່າມາເບິ່ງດູ ເພິ່ນວ່າແນວໃດ? ແນະນຳມາອີກແບບນີ້ນີ້ ລົງທຶນ ເລີ່ມຕົ້ນ ບໍ່ວ່າໃຜ ໝົດໃນໝູ່ບ້ານທີ່ວ່າສຳລັບທີ່ວ່າມາຢູ່ນີ້ເນາະ. ອໍ ໄປນຳກັນໝົດມື້ອື່ນ ໄປນຳກັນເບິດ ໄປນຳກັນໝົດ. ເພິ່ນວ່າໃຫ້ມີຢູ່ມີກິນເນາະ. ເພາະວ່າພວກມາຢູ່ໃໝ່. ແບບໃດກໍແມ່? ແບບທີ່ລົງທຶນໃຫ້ຫັ້ນນະ ແບບວ່າເຮັດແບບຂາຍເອງ ເປັນເງິນເຮົາເອງຫັ້ນແຫຼະໄປ. ໂອ້ຍ ຄືດີແທ້. ໂອ້ ຂາຍກໍຂາຍເພິ່ນແລ້ວ ມັນຊິຂາຍຖືກ. ເອົາ ບໍ່ໄດ້ແມ່ນອັນຂາຍເຮົາເອງບໍ່ຊັ້ນ? ບໍ່ ເງິນໃຫ້ເຮົາເອງ ເງິນໃຫ້ເຮົາເອງ. ກະອາການຂາຍນີ້ກໍຖືກແດ່ລະວ່າ ຂາຍສົ່ງໃຫ້ເພິ່ນ. ສະບາຍດີ. ສະບາຍດີ ສະບາຍດີ ບໍ່ເຫັນໜ້າເຫັນຕາເຮີ້ງເນາະ. ມື້ນີ້ແວະວຽນເຂົ້າມາຢ້ຽມເພິ່ນວ່າຊັ້ນ ພີ່ນ້ອງເນາະ. ທັກທາຍສະບາຍດີເດີພີ່ນ້ອງເດີເນາະ. ນີ້ແຫຼະລູກເອີຍ ຢູ່ປານນັ້ນແມ່ກໍເຮັດ ໄດ້ຍິນແວ່ວໆມື້ກີ້ນີ້ ຄືວ່າຊິມີຄົນມາລົງທຶນໃຫ້ວ່າຊັ້ນ ຊິບໍ່ໄດ້ເຮັດທານແລ້ວບັດທີນີ້. ໂອ້ຍ ຈັກດີຈັກບໍ່ ບໍ່ຮູ້ ເລື່ອງນີ້ກໍບໍ່ຮູ້ ເຮົາຍັງບໍ່ໄດ້ໄປເດ້. ເພິ່ນ ລົງທຶນຍາກກໍບໍ່ໄດ້ຄືກັນແລ້ວ. ເອົາ ເພິ່ນແນະນຳເຈົ້າແນວໃດມື້ກີ້ນີ້ຊະ? ມື້ກີ້ນີ້ຫັ້ນ ຫຼາຍຢ່າງເລີຍແນວດີນີ້ ຫຼາຍຢ່າງ ແມ່ບໍ່ຄ່ອຍມີຫຍັງຫຍັງນະ. ແລ້ວປະເພິ່ນປະຊານກໍໄປໄກ ເຮົາກໍໄປບໍ່ໄດ້ເດ້. ເທື່ອນຳແມ່ເດີ. ໂດຍ ສະບາຍດີ ດີມີແຮງຢູ່ດອກ. ໂດຍ ລູກເຮົາກະຢູ່ແບບນີ້ແຫຼະ ກະບໍ່ປານໃດຫັ້ນນະ ແຕ່ກະເຮັດໄປ ເຮັດໄປແລ້ວລູກ ເຮັດໄປແລ້ວ ເຮັດໄປ ບໍ່ໄດ້ຢູ່ດອກ ນອກແຕ່ວ່າ ອີ່ຫຼີຫຼໍຫັ້ນນະ. ໜັກອີ່ຫຼີຫຼໍແລ້ວຊິກະບໍ່ໄດ້ແລ້ວ. ອັນນີ້ມັນພໍໄປພໍມາກະເຮັດໄປ ກະເປັນວິດເປັນວຽນແບບເລືອດຢາງມັນບໍ່ໄດ້ຫຼາຍ. ຊັ້ນ ໄປຍ່າງໄປເບິ່ງດູ ໄປ ນີ້ໄປ. ໂອ້ຍ ຢູ່ວັດປ່າ ຂ້ອຍກໍໝໍຈະຮອດວັດປ່າພຸ້ນນະ. ຂ້ອຍເຮັດແບບນີ້ວັດປ່າ ສົມມຸດນະ ຫັ້ນເດ້ວັດປ່າ ເຮັດແບບນີ້ນະ ແບບຖຽງຕົວນັ້ນເດ້. ອັນນີ້ກໍບ່ອນທົ່ວນີ້ຫັ້ນ ເຂົາເຈົ້າຫຼຸດບໍ່? ຫຼຸດ ຫຼຸດໄປສາມຄືນຫຼັງພຸ້ນແຫຼະ. ແມ່ບໍ່ຮູ້ວ່າຫັ້ນນັ້ນມັນໄກໂພດ ແລ້ວແມ່ບໍ່ໄດ້ໄປ ຫາກໍໄປຫາ ຫາກໍເຫັນນີ້. ອັນນີ້ ຖ້າເຮັດມາໄດ້ມາແລ້ວກໍເອົາໄປຂາຍບໍ່? ໄດ້ໄປຂາຍແລ້ວ ດຽວເບິ່ງຫັ້ນ ປາດໂທ້ ຫົວມັນກໍໄດ້ ຫົວມັນອັນນີ້ຍັງບໍ່ເຕັມຄັກ ໄປເອົາອີກລໍ້ໜຶ່ງລູກຈັ່ງເຕັມຫັ້ນນະ ແລ້ວກໍແລ້ວດອກ ຄະດີເອົາມາມື້ເຊົ້ານີ້ເດ້ຫະ ແມ່ກໍເຮັດໄປຊີ້ລະລູກ. ເຮັດຫຍັງ ເອົາຫຍັງມາຖົມບັດ? ອັນນີ້ຖົມກໍເລີຍນີ້ ດິນນຳນີ້ແຫຼະເນາະ. ຂີ້ດິນນຳນີ້ລູກ ນີ້ ມັນຊິນັ້ນຢູ່ບໍ່ ຊິເບິດຢູ່ບໍ່? ໄດ້ ເອົາ ເອົາມີໃບໄມ້ ພົດໄມ້ພົດຕອກ ໃບໄມ້ນີ້ມັນຢູ່ກ່ອນນະຫັ້ນ ແລະອັນນີ້ກໍເຮັດເປັນປຽກຊະ ອັນນີ້ລູກ ນີ້ໆ ແລ້ວກໍເຮັດປຽກມັນບໍ່ຢູ່ ມັນກໍໄຫຼລົງຂີ້ດິນນະ. ຕ້ອງອັນເຮັດປຽກເນາະ ເຮັດປຽກໃຫ້ຊຸ່ມຫັ້ນນະ. ບໍ່ປຽກປານໃດ ແບບຊຸ່ມທຳມະດານີ້ແຫຼະ. ນັ້ນແຫຼະ ຈະວ່າຊິໄດ້ປະຮ້າງແລ້ວບໍ່ ຊັ້ນໄດ້ຍິນເພິ່ນ ອັນນັ້ນແຫຼະ ໂອ້ລົມກັນຄືນີ້ ເຮັດໄປຊັ້ນແມ່ນບໍ່? ເອົາມານັ່ງຢູ່ພຸ້ນພີ້ກໍໄດ້ແມ່. ເອົາ ແມ່ນ ເອົາໂລດ ເອົາຢູ່ໄປພຸ້ນກໍໄດ້ ຍັງບໍ່ໄດ້ ນັ່ງໂອ້ລົມກັນ. 3-4 ໂມງເພິ່ນເຮັດໃບກັນ ຍັງຊິໄປຕໍ່ອີກຢູ່ ໄປອີກຮອບໜຶ່ງ. ແມ່ຊິຖົມໄດ້ມື້ອື່ນແຫຼະ. ເຈົ້ານັ່ງນີ້ກໍໄດ້. ມື້ນີ້ຫຍັງພີ່ນ້ອງ ແວະວຽນເຂົ້າມາຢ້ຽມມາຢາມທັງແມ່ອຸດສາ ເພິ່ນເຫິງຢູ່ໄດ້ ບໍ່ໄດ້ເຂົ້າມາ 3-4 ມື້ແລ້ວ. ອໍ ມື້ໜຶ່ງບໍ່ໄດ້ໄປເອົາບໍ່ຫວາ 3-4 ມື້. ວັນອາທິດແມ່ບໍ່ໄດ້ໄປ. ອັນທີ່ວ່າບໍ່ໄດ້ໄປເອົາພື້ນນີ້ບໍ່? ໂດຍ ກໍບໍ່ຢາກເວົ້າລູກເອີຍ ມື້ອື່ນເນາະ ໃຫ້ໄປສະພາບ້ານເດ້. ສະພາບ້ານ. ສະພາບ້ານນີ້ແຫຼະ ບ້ານເຮົານີ້ແຫຼະ ກະມີແນວໃຫ້ເຮັດ. ເຮັດລວມບໍ່ ຫຼືວ່າຈັ່ງໃດ? ບໍ່ຈັກ ບໍ່ຮູ້ ຕ້ອງໄປຟັງນຳກັນຢູ່ມື້ອື່ນຫັ້ນນະ. ເຮັດເປັນອັນທາງ ເຮັດຫາເງິນອີ່ຫຍັງບໍ່ຈັກ ຍັງບໍ່ຈັກ. ເພິ່ນຊິຫາວຽກໃຫ້ເຮັດນະ ວ່າໄດ້ກໍ ຊິຫາລົງທຶນໃຫ້ ເພິ່ນວ່າຊັ້ນ. ແບບນີ້ ແມ່ອຸດສາລາວຊິໄດ້ເຮັດເຕົາຢູ່ບໍ່ ບັດທີນີ້ວ່າຈັ່ງຊີ້. ຄັນວ່າມັນແບບໄຄໆແດ່ກໍໄຄແດ່ເນາະ ຢ່າງວ່າລົງທຶນກໍແບບແນວໜັກແນວໜາກໍບໍ່ໄດ້ຄືກັນນັ້ນແຫຼະ ແມ່ກໍໄດ້ເຮັດທານຄືເກົ່າ. ກໍຢ່າແຫຼະ ໄປຟັງກັນມື້ອື່ນ. ຄັນວ່າ ລອງເບິ່ງ ບໍ່ຄຳຄິດວ່າ ເອົ້າ ເພິ່ນຊິລົງທຶນໃຫ້ມາຂາຍເຄື່ອງຢູ່ເຮືອນນີ້ບໍ່? ເວົ້າ ກໍດີໂພດເດ້ເນາະ ດີແຫຼະແບບນັ້ນ ຫຼືວ່າເຈົ້າຊິລົງໃນໃສກໍແລ້ວ ສົມມຸດຫັ້ນນະ ແມ່ນບໍ່? ເອົາທຶນໃຫ້ແລ້ວຫັ້ນນະ. ໂອ້ ກໍເຮັດປະເພດແບບນັ້ນແບບນີ້. ເອົາ ເພິ່ນແນະນຳເຈົ້າແນວໃດ ຈະລອງເລົ່າມາເບິ່ງດູ ເພິ່ນວ່າແນວໃດ? ແນະນຳມາອີກນະ ແບບນີ້ນີ້ ລົງທຶນ ເລີ່ມຕົ້ນ ບໍ່ວ່າໃຜ ໝົດໃນໝູ່ບ້ານທີ່ວ່າສຳລັບທີ່ວ່າມາຢູ່ນີ້ເນາະ. ອໍ ໄປນຳກັນໝົດມື້ອື່ນ ໄປນຳກັນເບິດ ໄປນຳກັນໝົດ. ເພິ່ນວ່າໃຫ້ມີຢູ່ມີກິນເນາະ. ເພາະວ່າພວກມາຢູ່ໃໝ່ນີ້ແບບວ່າໄຮ່ນາຕາກ້າກໍບໍ່ມີ ບໍ່ມີ ບໍ່ມີຫຍັງ ແຕ່ຢູ່ຈັ່ງໃດກິນຈັ່ງໃດຫັ້ນນະ. ເພິ່ນກໍຄິດເຫັນຢູ່ເດ້ ເພິ່ນກໍຄິດເຫັນແບບວ່າປະເພດທີ່ວ່າເພິ່ນຊ່ວຍເຫຼືອເນາະ. ກໍຈົນໄດ້ເຮືອນໄດ້ຊານເນາະ ເພິ່ນວ່າແນວນີ້ ຫັ້ນນະ. ປະເທດຜູ້ໃຫຍ່ໃຈດີແມ່ນບໍ່? ຜູ້ທີ່ຕົນສົງສານທີ່ວ່າເຂົາເຫັນນີ້ແຫຼະ ທີ່ເຫັນນີ້ແຫຼະໄປ ກໍຈົນໄດ້ເຮືອນໄດ້ຊານເນາະ. ແລ້ວຊິຄິດວ່າຊິຊ່ອຍປະເພດໃດບໍ່ຮູ້. ແນວນີ້ດຽວນີ້ຫັ້ນ ມື້ອື່ນໃຫ້ເຂົາໄປນຳກັນ ມື້ອື່ນຫັ້ນນະ. ຄູ່ຫຼັງເຮືອນຈັ່ງຊັ້ນຈະໄປ ພວກມາຢູ່ໃໝ່ນີ້ ຄູ່ຫຼັງເຮືອນ ຄູ່ຄອບຄົວ ມື້ອື່ນ ໃຫ້ເຂົາໄປ ໂດຍ ໃຫ້ເຂົາໄປນຳຫັ້ນ ເພິ່ນຊິວ່າຈັ່ງໃດກໍໄປຟັງນຳກັນ. ຈັ່ງຊັ້ນ ລຸ້ນຄຳຕອບມື້ອື່ນພຸ້ນແຫຼະເນາະ. ໂດຍ ໄປນຳກັນເລີຍມື້ອື່ນນະລູກເອີຍ. ມື້ນີ້ຍັງບໍ່ທັນໄດ້ຮູ້ຄຳຕອບດອກພີ່ນ້ອງເອີຍ. ຄັນເຮືອນຫຼັງໃດບໍ່ໄປກໍບໍ່ໄດ້ ບໍ່ໄດ້ແລ້ວເນາະ. ໃຫ້ໄປ ໄປແລ້ວ ເຈົ້າເຮັດໄດ້ເຈົ້າກໍເຮັດ ເຮັດບໍ່ໄດ້ແລ້ວກໍຢ່າ. ເພິ່ນຊິສະເໜີ ແນວນັ້ນ ວຽກໃຫ້ຟັງຫັ້ນນະ ມື້ອື່ນ ແບບນັ້ນແຫຼະລູກ ແບບນັ້ນແຫຼະ. ມັນຊິເປັນຈັ່ງໃດ ໄປລອງເບິ່ງມື້ອື່ນ. ແມ່ກໍຢ່າໄດ້ຢຸດຊະກ່ອນ ຖ້າວ່າມື້ອື່ນຊິຖົມຈູດ ຢ່າມື້ຮືກ່ອນ ຕ້ອງໄປຕອນນັ້ນກ່ອນ. ເຊັ່ນວ່າຊິຖົມຈູດມື້ນີ້ ເຈົ້າຂອງບໍ່ຢູ່ ເອົາອີກແລ້ວເນາະ. ບໍ່ໄດ້ແລ້ວ ທາງນີ້ມັນຕົ້ນເທິງແລ້ວ ໄມ້ເຮືອນເນາະ ໄມ້ຫ້າວຊ້ຳ ບໍ່ໄດ້ ຢ້ານເປັນຂີ້ເຖົ້າຫັ້ນນະ. ມື້ອື່ນນີ້ກໍມາແລງໄປເອົາຟືນຊະຫຼອດໜຶ່ງພໍ ມື້ອື່ນກໍກຽມໄປຫາເພິ່ນພຸ້ນແຫຼະ. ກໍຢຸດຊະກ່ອນທາງນີ້ລູກເອີຍ ໄປຟັງຊະກ່ອນ ເຫດຜົນເປັນຈັ່ງໃດຫັ້ນນະ ເພິ່ນເວົ້າຈັ່ງໃດຫັ້ນນະ. ໄປຟັງເບິ່ງເນາະ ບາງທີ ເອົ້າ ເວົ້າບໍ່ໄດ້ເດ້ ເວົ້າບໍ່ຊ່າງເດ້ ບາງທີ ບາງທີວຽກ ເວົ້າວຽກໃຫ້ເຮົາກະວ່າເຮັດໄດ້ເນາະ. ຈັກແລ້ວ ຄັນວ່າສົມມຸດວ່າເຮັດເລື່ອງຄ້າຂາຍຫຍັງກໍແລ້ວແຕ່ນີ້ ບໍ່ວ່າໃຫ້ຂາຍໃຫ້ເພິ່ນເດ້ຈ້ະ ຈັກເຮັດໄປຫຍັງບໍ່ຮູ້ ອັນນີ້ເລື່ອງນີ້ກໍໄດ້ ບໍ່ໃຫ້ຂາຍໄປອື່ນ ໄດ້ ຂາຍເພິ່ນ ຂາຍເພິ່ນຈ້າງເຮົາບໍ່? ຂາຍເພິ່ນ ຂາຍເພິ່ນແລ້ວເງິນໃຫ້ເຮົາ ເຮົາເອົາເງິນຫັ້ນ. ຈັກເຮັດອີ່ຫຍັງບໍ່ຈັກຄືກັນ ມື້ອື່ນອາດຈະຮູ້ ມື້ອື່ນແນ່ນອນ. ວຽກໄປເດ້ອັນນີ້ພີ່ນ້ອງເອີຍເນາະ. ຂາຍບໍ່ໃຫ້ຂາຍໄປບ່ອນອື່ນ ຂາຍສົ່ງໃຫ້ເພິ່ນຄືເກົ່າ ຈັກເຮັດຫຍັງບໍ່ຮູ້ຫັ້ນນະ ແຕ່ເງິນເຮົາເອົາເງິນຫັ້ນ. ຫຼືວ່າແບບວ່າ ມັນກໍຫຼຸດຜ່ອນແລ້ວວ່າລາຄາບໍ່ແພງ ຫຼືວ່າແບບວ່າເຮົາຫາສິ່ງຂອງຊີ້ບໍ່ ຫາສິ່ງຂອງແລ້ວມາໄປຂາຍໃຫ້ເພິ່ນຊີ້ບໍ່ ຫຼືວ່າຈັ່ງໃດເນາະ? ຢ້ານແບບນັ້ນຢູ່ດອກ. ມີຫຍັງກໍແລ້ວແຕ່ເພິ່ນຮັບຊື້ເບິດຊີ້ບໍ່ ຫຼືວ່າຈັ່ງໃດ? ແມ່ນປະມານນັ້ນ ແຕ່ວ່າມັນຊິເປັນເງິນເນາະ ມັນກໍຖືກແນ່ເນາະ ເພາະວ່າເງິນເພິ່ນກໍລົງທຶນໃຫ້ເດ້. ປະມານນີ້ແຫຼະ ກໍສົ່ງເງິນເພິ່ນຄືນທັງໝົດນັ້ນ. ປະມານນັ້ນແຫຼະ. ເງິນນີ້ເພິ່ນລົງທຶນໃຫ້ເຮົາ ເຮົາຊິຫາຫຍັງມາຂາຍເພິ່ນຊີ້ບໍ່? ແບບນັ້ນແຫຼະລູກ ເນາະ. ແບບນັ້ນແຫຼະ ປະມານນັ້ນແຫຼະ ບໍ່ໃຫ້ຂາຍທາງອື່ນວ່າຊັ້ນ. ບໍ່ໃຫ້ຂາຍບ່ອນອື່ນ ບໍ່ໃຫ້ໄປຂາຍບ່ອນອື່ນທາງໃດ ຂາຍສົ່ງໃຫ້ເພິ່ນຄືເກົ່າ ຄືເກົ່າ. ແລ້ວເງິນເຮົາເອົາວ່າຊັ້ນ ເຂົາວ່າ ແຕ່ວ່າແມ່ກໍເຊີຍຢູ່ແລ້ວເນາະ. ມັນຊິເປັນເງິນບໍ່? ຮະ? ເພິ່ນມາບອກຢູ່ນີ້ ເພິ່ນເປັນຄູຫຼືເປັນອາຈານບໍ່? ເພິ່ນເປັນແບບຫົວໜ້າ ແບບວ່າເປັນໜ່ວຍຫຍັງຫັ້ນນະ. ເປັນຫົວໜ້າໜ່ວຍບໍ່? ແນວນັ້ນມັນເປັນຫັ້ນ ມື້ອື່ນເພິ່ນລະດູບໍ່ຈັກ ແມ່ກໍບໍ່ຈັກ. ມັນໄປຊະກ່ອນມື້ອື່ນ. ເຮົາກໍຕ້ອງຟັງເບິ່ງລະອຽດກ່ອນເດ້ ກ່ອນຊິເຮັດຫຍັງ ກ່ອນຊິລົງມື ຕ້ອງເບິ່ງໝູ່ເບິ່ງຄູ່ພ້ອມອີກ. ແຕ່ວ່າປະເພດເຮົາທຸກຫັ້ນນະ ບໍ່ມີຫຍັງເນາະ. ເງິນຄຳກໍບໍ່ມີຫຼາຍ ມີ 2 ແສນລະໝົດ ມີ 3 ແສນລະໝົດ. ແລະບໍ່ມີທຶນວ່າຊິເຮັດຫັ້ນເຮັດນີ້ຕໍ່ໄປຫັ້ນນະ. ແລ້ວເພິ່ນຄິດຄວາມເຫັນ ຄວາມຄິດ ຄວາມຫາຄວາມເຫັນໂຕນີ້ແຫຼະໄປ. ຊອກຫາວຽກໃຫ້ເຮັດ ຊອກຫາເຮັດ ເຮືອນຊານກໍເຮົາກໍໄດ້ແຕ່ເຮືອນເນາະ. ແລະຊິຂາຍຫຍັງເຮັດຫຍັງກໍບໍ່ມີຫຍັງເດ້. ເພິ່ນກໍເຫັນຢູ່ເດ້ ກໍລອງເບິ່ງ ມື້ອື່ນແມ່ໄປລອງເບິ່ງ ກໍຫຼາຍຄົນນັ້ນແຫຼະ ໝົດທຸກຄອບຄົວຢູ່ນີ້ແຫຼະ 10 ປາຍຄອບຄົວນີ້ແຫຼະ. ພໍດີໄດ້ຄຳຕອບແລ້ວຊິມາຖາມ ໂດຍ ທາງແມ່ອຸດສາເພິ່ນອີກ. ໂອ້ ບາງທີ ຄັນແນວໜັກແນວໜາກໍບໍ່ໄດ້ເດ້ ແມ່ກໍຮັບບໍ່ໄດ້ຄືກັນເດ້. ເລື່ອງທານກໍໜັກ ຢ່າເຮົາໄດ້ພັກຜ່ອນເດ້ ເນາະ. ວຽກເຮົາເອງເນາະ. ໂດຍ ບາງທີໄດ້ຮັບງົບເພິ່ນມາໄດ້ ຊອກໄປຫາ ເນາະ ຕ້ອງໄດ້ໄປຫາ. ອັນນີ້ຖືວ່າບາງເທື່ອໜັກໜາບ່ອນອື່ນກໍໄປຢູ່ ແລ້ວແມ່ກໍບໍ່ຢາກໄປຫຼາຍມື້ຫຼາຍເວັນເດ້ ປະເຮືອນສົມມຸດຫັ້ນນະ. ລູກນ້ອຍ ລູກເພິ່ນຍັງນ້ອຍ ອັນນັ້ນແຫຼະ ແມ່ໄປຟັງຊະກ່ອນ ຄັນໄດ້ເຂົ້າຫູແດ່ ແມ່ກໍດຳເນີນຕໍ່ໄປສົມມຸດ ຄັນວ່າບໍ່ໄດ້ເຂົ້າຫູປານໃດກໍບ່ອນໄປບ່ອນໄກເດ້ ແມ່ກໍບໍ່ຮັບຄືກັນ. ໄປຢູ່ບ່ອນອື່ນສົມມຸດ ໄປໄກສອງສາມມື້ມາຕິ ບໍ່ໄດ້ເດ້ແບບນັ້ນລູກ ເພາະວ່າເຮືອນຊານໃຜເບິ່ງ ລູກກໍພໍດີກະເທີນພໍແຕ່ຊ່ຳນີ້ເດ້. ແມ່ນ. ບໍ່ໄດ້ ແມ່ນຄວາມເຈົ້າຢູ່ແມ່ນ. ແລ້ວສົມມຸດບັກໃຫຍ່ຫັ້ນ 14 ປີຫັ້ນແມ່ນບໍ່? ມັນກໍໄປແລ້ວເດ້ຫັ້ນ ໄປແລ້ວບໍ່? ບໍ່ໄດ້ຢູ່ໄດ້ເທົ່າໃດມື້ແລ້ວເດ້ຫັ້ນ. ຢູ່ໃສດຽວນີ້ນະ? ພຸ້ນໄປປັດຕະຫຼາດຫັ້ນ. ເພິ່ນໄປຫຍັງເກາະ? ປັດຕະຫຼາດ ໄປຮັບຈ້າງປັດຕະຫຼາດລູກ. ອໍ ຈັກຮອດຈັກມື້ກໍສາທຸ ຂໍໃຫ້ຢູ່ ຍັງວ່າ. ເພິ່ນໄປໄດ້ຈັກມື້ແລ້ວ? ໄດ້ຫ້າມື້ນີ້ແຫຼະ. ຫ້າມື້ແລ້ວ. ຕະຫຼາດນັດຢູ່ນີ້ບໍ່? ບໍ່ ຕະຫຼາດຫຼັກ 8 ເຮົາພຸ້ນ. ຕະຫຼາດຫຼັກ 8 ພຸ້ນ. ກິນຢູ່ນຳເຂົາ. ອັນນັ້ນ ໃຜໄປສະໝັກງານໃຫ້ເພິ່ນ? ໃຫ້ຕິດຕໍ່ໃຫ້ ມັນຖາມເອງ. ຖາມເອງ ຄົນໄປແລ້ວ 14 ປີແລ້ວເດ້. ອັນເດ້ເນາະ ແມ່ວ່າ ລາວກໍຮູ້ຈັກຢາກຫາເລີຍເດ້. ຄົນແລ້ວ ແມ່ແຕ່ຍັງນ້ອຍ ອາຍຸ 13 ແມ່ຍັງໄປຢູ່ນຳຄົນເດ້. ແມ່ບໍ່ໄດ້ຢູ່ເດ້ລູກ ເຮົາເຄີຍເຮັດແລ້ວເຮົາເຮັດບັດນີ້. ແມ່ນ. ຄັນຂີ້ຄ້ານ ຂີ້ຄ້ານຢູ່ຫັ້ນ. ໃຊ່ຢູ່ດອກ ເພິ່ນຮູ້ຈັກຫາຢູ່ ໃຄກວ່າເພິ່ນໄປດິນໄປຫຍັງຢູ່ດອກ. ວ່າພໍໄດ້ເສຍຄ່ານ້ຳຄ່າໄຟແມ່ນບໍ່? ເດືອນຕໍ່ເດືອນ ເດືອນຕໍ່ເດືອນແມ່ນບໍ່? ມັນຊັ້ນໄດ້ຊ່ອຍແມ່ ແມ່ ລູກເອີຍ ແມ່ວ່າແນວນີ້ ແມ່ເຮັດຖ່ານກໍພໍແຮງຫັ້ນເດ້ ຍັງບໍ່ໄດ້ຈູດຢູ່ແລ້ວວ່າຫັ້ນ ມື້ອື່ນກໍໄປວຽກອີກ ຈົບ. ຈົບ ບໍ່ໄດ້ຈູດອີກ ເນາະ ທາງນີ້ກໍໄດ້. ຈູດເທື່ອລະຈັກຊອບ? ໂອ້ຍ ຊຸດກ່ອນກໍໄດ້ 13 ລູກເອີຍ. 13 ຊອບ. 13. ຊອບໜຶ່ງເທົ່າໃດ? ໄປຊອບໜຶ່ງ 30. ອັນເດ້ ບ້ານນອກເຮົາ ມັນບໍ່ຄືຢູ່ສະຫວັນ ຄັນຢູ່ບ່ອນສ່ຽວຫຼາຍຢູ່ຫັ້ນຊອບໜຶ່ງ 40. ນັ້ນນະ ນັ້ນຍັງວ່າຂ້ອຍກໍຢ່າມັນແຫຼະ ໄປເຮັດໄປນີ້ແຫຼະ ອາຊີບເຮົາ. ໂອ້ ຖືວ່າຊອບໜຶ່ງ 30. ຄັນວ່າບໍ່ເຮັດ ເຮົາຊິເຮັດຫຍັງແມ່ນບໍ່? ຊອບອັນຂຽວນ້ອຍໆ. ບໍ່ ຊອບສີມັນນະ ເຕັມໆມັນນັ້ນແຫຼະ ແຕ່ງໜ້າຮຽບຮ້ອຍຫັ້ນແຫຼະ. ກໍຢ່າມັນ ຈັ່ງຊັ້ນແຫຼະ ເຮັດແນວໃດ ອາຊີບເຮົາ. ເຮັດໄປເນາະ. ເຮັດໄປລູກ ສົມມຸດວ່າຍາມດຳນານີ້ກໍມາດຳນາຊະ ໄປລົກກ້າຊະ ຮັບຈ້າງຫັ້ນນະ. ຢຸດທາງນີ້ຍາມຝົນນະເດ້. ເຮັດແຫຼະ ຢ່າມັນເຮັດໄປນັ້ນແຫຼະ. ເຂົ້າມາຢ້ຽມເບິ່ງກ່ອນ ທາງບໍ່ແສນເພິ່ນເຂົ້າມາຢ້ຽມ. ມາແລ້ວແຕ່ເຫິງລູກ ແຕ່ເຫິງແລ້ວ ມາຢູ່ແຕ່ເຫິງແລ້ວ. ແຕ່ແມ່ວ່າ ແມ່ນເດ້ ຄືບໍ່ເຫັນໝົດສອງຄົນນີ້ວ່າ. ເບົາຄຳກັບເບົາຫຍັງບໍ່ລືມແລ້ວ. ເບົາຊຽງນາ. ແມ່ນ. ອັນນັ້ນແຫຼະຍິ່ງວ່າ ໂອ້ຍ ບໍ່ເຫິງແຕ່ ໄປທາງໃດເດ້ ເຮັດເດ້ ໄປທາງໃດເດ້ ກໍຄິດວ່າໄປພຸ້ນແລ້ວພຸ້ນ. ເປັນໄປທາງເໜືອແມ່ ບໍ່ໄດ້ຄ່ອຍມາ. ມື້ນີ້ເອົາວ່າຊັ້ນ ມາແຖວໃກ້ໆນີ້ກ່ອນ ມາຢ້ຽມທາງແມ່ອຸດສາເບິ່ງກ່ອນ ບາງທີລາວຄິດຮອດບໍ່ຈັກວ່າຊັ້ນ. ເຂົ້າມາເພິ່ນກໍໄດ້ ລູກຫັ້ນແຫຼະ ເບົາແຊນຫັ້ນແຫຼະ ກັບຜູ້ຫຼັກຜູ້ໃຫຍ່ເພິ່ນເນາະ. ແມ່ນ ເປັນຈັ່ງໃດຊັ້ນ ຢູ່ເຮືອນຢູ່ຊານດຽວນີ້ເປັນຈັ່ງໃດ? ກະຢູ່ແຫຼະລູກ ຢູ່ ບໍ່ໄດ້ເປັນຫຍັງ ແຕ່ວ່າປະຕູປະຕີກໍເຮັດໄດ້ ຮຽບຮ້ອຍໄດ້ ເພິ່ນມາເຮັດໃຫ້ໄດ້ ມາແປງໃຫ້ໄດ້ປະຕູຫັ້ນ. ປະຕູໂຕໃດນະ? ປະຕູທີ່ມັນບໍ່ເຂົ້າໝົດທຸກອັນນັ້ນແຫຼະລູກ. ອັນນີ້ເຈົ້າເອົາໄວ້ລັອກ ມັນມີລູກກຸນແຈລັອກບໍ່ແມ່? ບໍ່ ແມ່ຍັງບໍ່ໄດ້ຊື້. ມັນເປັນຫຍັງກໍຄືວ່າບໍ່ເຂົ້າເບິດກ່ອນ? ອ້າວ ກໍມັນເພແຫຼະ ບໍ່ແມ່ນ ມັນຫ່ຽວ ໄມ້ຫ່ຽວຫັ້ນນະ. ອໍ ໄມ້ ໄມ້ຫ່ຽວ. ແຕ່ບິດຫັ້ນມັນເຂົ້າກັນເນາະ ແຕ່ບິດຫັ້ນນະ. ມັນໂຄ້ງບັດນີ້ນະ. ບັດນີ້ມັນບໍ່ໄດ້ບັດນີ້ຫັ້ນນະ. ມັນຈ່ອຍຫັ້ນນະ ມັນຫຼົບໜ້ອຍລົງບັດນີ້. ບານປະຕູໃນຮ້ານເຂົາມີແຕ່ໄມ້ແບບນີ້ເນາະ. ໄມ້ດິບເດ້. ແລ້ວບັດນີ້ເພິ່ນມາແປງໃຫ້ແລ້ວ. ຄືເຮົາສັ່ງຄົນໃນບ້ານມາເຮັດໄດ້. ບໍ່ຄື ຄືແບບວ່າມັນດິບມັນຫຍັງ ມັນຫ່ຽວມັນຫຍັງຊີ້ ມັນໂຄ້ງ ກັບລູກຫັ້ນແຫຼະ ເບົາແຊນຫັ້ນແຫຼະ. ຫຼາຍບ້ານຢູ່ເນາະ. ແມ່ນໆ ບ້ານເຂົາເຮັດ ເບົາຄຳເພີຍນັ້ນແຫຼະ. ເພິ່ນມານັ້ນນະ ບ່າວບຸນເພີຍ. ໂດຍ ແລ້ວບັດນີ້ຮຽບຮ້ອຍແລ້ວ ເພິ່ນແມ່ ບໍ່ມີບ່ອນໃດແລ້ວບັດນີ້. ທາງເບົາແຊນມັນມາແປງໃຫ້. ໂດຍລູກ ເບົາແຊນນັ້ນແຫຼະ. ນີ້ແຫຼະພີ່ນ້ອງເອີຍເນາະ ຊີວິດຄົນເຮົາ ເຮືອນແລ້ວເຮືອນງາມ ແລ້ວກະຍັງຕ້ອງໄດ້ດີ້ນລົນຫາຢູ່ຫາກິນຄືເກົ່າ. ຄັນວ່າບໍ່ດີ້ນລົນຫາບັດຄືເກົ່າເດ້ບັດນີ້. ແມ່ກໍເປັນຫວັດເປັນໄອແລ້ວເນາະ. ຢ່າມັນເປັນອາຊີບຄົນເຮັດໄດ້ ຫວັດເປັນໄອຕາມປະສາດ ກິນຢາໄປນັ້ນແຫຼະ. ແມ່ນ. ຢາກເວົ້າໂລດ. ເຮືອນລາວກໍສີບໍ່ຕົກເດ້ເນາະ ຍັງງາມຄືເກົ່າຢູ່. ກັບແບບນີ້ມັນກໍໄປເປັນຢາມັນອັນນີ້ ທຳມະຊາດ. ງາມຄືເກົ່າຢູ່. ຢູ່ປັດຈຸບັນນີ້ຢູ່ກັນສາມຄົນນີ້ ຜູ້ນັ້ນຢູ່ພຸ້ນເລີຍບໍ່? ຢູ່ພຸ້ນເລີຍ. ໂອ້ ຄິດວ່າທ່ຽວເອົາຊັ້ນເນາະ. ແມ່ໄປສົ່ງນີ້ບໍ່ໄດ້ ທ່ຽວບໍ່ໄດ້ ແມ່ບໍ່ໃຫ້ຈັບລົດເດ້. ຈັບຕອນໃດແລ້ວບໍ່ 3-4 ມື້ອັນ. ໂອ້ ໄປເລີຍລູກເອີຍ. ອ້າວ ປາດໂທ້ ແມ່ກໍຈັກເປັນໄຂ້ເປັນໜາວ ຄິດຮອດລົດຫັ້ນ ແຕ່ຄົນບໍ່ຄິດຮອດ. ເຮົາຄິດຮອດລົດ ຄິດຄະນຶງນຳລົດ. ເຂົາມາເວົ້າງຶດຈັ່ງວ່າແມ່ນຫຍັງ ຄືວ່າຄິດຮອດລົດ ຄົນບໍ່ຄິດຮອດບໍ່. ບໍ່ ຄົນຄິດຮອດຫຍັງ ມັນຮູ້ມັນກໍມາແມ່ນບໍ່? ແມ່ນໆ. ອັນລົດຕິ ເຂົາຂາຍບໍ່ທັນ ມັນກໍແລ້ວບໍ່ທັນ. ມັນບໍ່ຮູ້ຫຍັງນີ້ ລົດເຫຼັກເດ້. ແນວນັ້ນແມ່ຄິດມັນບໍ່ໄດ້ ຜູ້ໃຫຍ່ຊື້ໃຫ້ແມ່ ຕ້ອງເປັນຂອງແມ່ຢູ່ແລ້ວຫັ້ນນະ. ລະມັດລະວັງ. ບໍ່ໃຫ້ຄົນອື່ນ ລູກກໍຊ່າງ ເຂົາຍັງບໍ່ຄິດດອກຕອນນີ້ ເຂົາຍັງນ້ອຍລູກເອີຍ. ແມ່ນໆ. ກຳລັງເຂົາຊົນເຂົາຂີ່ຫັ້ນແຫຼະ. ບາງທີເອົາໄປແລ້ວ ເຂົາລືມລັອກຄໍ ລັອກຄໍ. ແມ່ນ ແລ້ວຄົນອື່ນເອົາໄປຊະບັດນີ້. ແມ່ນ. ເຂົາໄປຂາຍແລ້ວ ແລ້ວແມ່ເຮັດໄດ້ບັດນີ້ ແລ້ວ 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 ແລ້ວຊາດນີ້ແມ່ວ່າແນວນີ້. ບາງທີກໍເຊື່ອຢູ່ລູກຕົວເອງ ບັດໄປທາງອື່ນພຸ້ນແຫຼະເນາະ ຢ້ານຄົນອື່ນບັດ. ຢ້ານຄົນອື່ນ. ແບບວ່າຢືມເນາະ ໝູ່ຢືມມາຢືມແດ່ກີ້ຈັ່ງຊີ້ນະ. ກໍເອົາໄປ ຢືມ ນີ້ນະ ຊິໄປໃນຮ້ານນີ້ນະ ຈັ່ງຊີ້ນະ. ໃກ້ໆນີ້ນະຕິ ໃກ້ນີ້ ແມ່ຄິດທຸກສິ່ງທຸກຢ່າງລູກເອີຍ. ຄັນສຳລັບແມ່ຊິຄິດວ່າແມ່ຊິປ່ອຍໃຫ້ເຂົາລົດນະ ບໍ່ມີ. ໝູ່ກໍໄປ ບໍ່ມີເທົ່າໃດ ມາຊິຊື້ຫຍັງຊິຊື້ໃຫ້. ສົມມຸດວ່າ ເອົາໄປ ຊ້ອນ ຂ້ອຍຊິຂັບ ຈັ່ງຊີ້ນະ. ບໍ່ຄິດວ່າ ເອົາໄປໂລດຊິ ບໍ່ ແມ່ບໍ່ວາງໃຈດອກ. ແມ່ບໍ່ເຄີຍມີ ລະວັງຫັ້ນແຫຼະ ຮັກສາເອົາ. ໄປຫັ້ນໄປນີ້ໄປສະບາຍເນາະ. ເຂົ້າດຽວກໍຮອດແລ້ວເດ້. ແມ່ນ. ມັນກໍ ໄປສົ່ງລູກມັນນັ້ນຫຼັກ 8 ກະ ໄຄກວ່າຍ່າງຢູ່ ມາບັດນີ້ຫັ້ນເດ້. ຄັນຫາໝູ່ກໍໄປ ມີບໍ່ 20 ຈັ່ງຊິເຕີມໝູ່ ບາງເທື່ອ 20 ພັນໝູ່ບໍ່ຢາກໄປໄດ໋. ຄັນ 50 ຫຼື 40 ນີ້ 30 ຫຼື 40 ນີ້ຄື ນີ້ໝູ່ຊິໄປຢູ່ ເປັນຂອງຕົວເອງເລີຍ ສະບາຍເນາະ ສະດວກສະບາຍ. ບັດບໍ່ມີນ້ຳມັນຊະບໍ່ ເຮົາຢູ່ໃນໃສກໍໄດ້ ຊິອອກໄປຕະຫຼາດນັດນີ້ກໍສະບາຍເນາະ ໃກ້ໆ ນີ້ ສະບາຍລູກ ສະບາຍຢູ່. ນັ້ນແຫຼະແມ່ ແບບ ໂອ້ ເບິ່ງທີ່ສຸດເລີຍລົດຈັ່ງວ່າ ເອົາໄປສີ່ຫ້າມື້ພຸ້ນ ປາດໂທ້ ນ້ຳໃນໃສກໍບໍ່ເຫັນ. ໄປໃສ? ໜອງຟອກໜອງຜືພຸ້ນ. ເອົາໄປນັ້ນຖ້ວມ ອັນນັ້ນລະເວົ້າກັບລູກຈັ່ງວ່າ ນັ້ນລະເວົ້າແສນ ຢ່າຈັບເດີ ຢ່າໃຫ້ຈັບແມ່ເອີຍ ວ່າຊັ້ນ. ເວົ້າແສນເພິ່ນກໍບອກຢູ່ບໍ່? ຕົວະວ່າໄປຊື້ນະຫັ້ນໃນບ້ານນີ້ວ່າ. ເພາະວ່າໄປເລີຍ ຈົນເປັນໄຂ້ຂ້ອຍກໍໄດ້. ຄິດນຳລົດ ເດ້ ຄິດຮອດລົດເດ້ ເຂົາວ່າ ເອົາ ຂ້ອຍຈູດແລ້ວຈູດອີກ ທູບທຽນຫັ້ນ ຂ້ອຍຈູດໃຫ້ລົດຂ້ອຍມາເດ້ ໃຫ້ລົດແມ່ມາ. ຈູດທູບບໍ່? ຈູດທູບພຸ້ນ. ໃຫ້ຮອດຈິດຮອດໃຈ ຜົວໄປລູກຫັ້ນ ເວົ້າຊື່ມັນຫັ້ນແລ້ວ. ແລະບໍ່ພໍເທົ່າໃດກະມື້ທີສາມມາແລ້ວ ມາເອງ. ຕຶດໆ ມາທຸກຄົນ ໂອ້ຍ ມາສາມມື້ ດີໃຈເດ້ວ່າ ສາມມື້ສາມຄືນ ແຮງຈ້ອຍຕິ ສາມມື້ສາມຄືນ ມີແຮງເດ້ ມາແລ້ວ. ແຫຼະ ໄວລຸ້ນເພິ່ນຍັງເດັກນ້ອຍ ຍັງບໍ່ໄດ້ຄິດຫຍັງ ມີແຕ່ ແມ່ນ ໄປ ບໍ່ຄິດດອກວ່າເພພັງຫັ້ນນະ ບໍ່ຄິດດອກ ມີແຕ່ຂ້ອຍຈະຂີ່ຢ່າງດຽວ. ບໍ່ ແມ່ບໍ່ມັກແບບນີ້ ໄປຢູ່ບ່ອນອື່ນກໍດີແລ້ວແຫຼະ ໄປ. ບໍ່ແມ່ນສັ່ງລູກສັ່ງເຕົ້າດອກ ກໍສັ່ງແດ່ແຫຼະໄປ ຈັບລົດແມ່ເດ້ ແມ່ບໍ່ໃຫ້ຈັບ ບໍ່ ຫາເອົາເອງລົດແມ່ວ່າ ແມ່ນີ້ລູກເອີຍ ບໍ່ນະ ຢູ່ວຸ່ນວາຍກັບລົດແມ່ນະ. ດີ ນີ້ກໍດີແລ້ວລະໄປ. ນັ້ນແຫຼະ ເລີຍມາຢ້ຽມມັນກ່ອນ ແຕ່ວ່າມື້ແລງຊິໄປເອົາໄມ້ຢູ່ຕິ? ໄປລູກ ມື້ແລງຫັ້ນ ໄປມື້ແລງ. ເອົາ ບໍ່ເບິດບໍ່ໄມ້ນະ? ຍັງເຮັດໄດ້ສອງກອງສາມກອງເລີຍໄປ. ພໍໄດ້ຢູ່. ໂອ້ ຖືວ່າໄດ້ເງິນນຳມັນ ບ່ອນທີ່ວ່າເພິ່ນໄປເອົາໄມ້ກໍຫຼາຍເຕີບຢູ່ເດ້ຊັ້ນເນາະ ພີ່ນ້ອງເນາະ. ເທື່ອລະ 300,000 ເທື່ອລະ 200,000 ປາຍຢູ່ເດ້ລູກ. ໂອ້ ພໍໄດ້ຊື້ຈ່າຍນຳຄອບຄົວເນາະແມ່ເນາະ. ນີ້ຫັ້ນໃຫຍ່ ໃຫຍ່ແນ່ ນີ້ຫັ້ນກອງໃຫຍ່ແນ່. ໂທ້ ກວ່າຈັກ 13 ສອບບັດນີ້. ໂຕນີ້ກວ່າຢູ່ໂຕນີ້ ລຸດນີ້ໄດ້ 13 ສອບ. ໂຕນີ້ອີກຈັກ ຈັ່ງວ່າ. ປາດໂທ້ ງວກມາທາງນີ້ແຮງຄັກກັກຊາກຢູ່. ເຫັນແລ້ວບໍ່ຫັ້ນ ໄປເລືອກເອົາລູກເອີຍ ເຄາະເອົາຫັ້ນນະ ກັບຈະໝາກນັ້ນ ໜໍ່ໄມ້ເພິ່ນ ວັນທິດວັນເສົາ. ບໍ່ ເພິ່ນວ່າໜໍ່ໄມ້ຫັ້ນແຫຼະຊິເນາະ. ບໍ່ ກິນແລ້ວໄດ້ສາມສີ່ຍອດແລ້ວໄດ໋. ປາດໂທ້ ກິນແລ້ວສາມຍອດສີ່ຍອດແລ້ວ ແກງເທື່ອລະຍອດເດ້. ໄປຫົດນ້ຳບໍ່ນີ້ນະ? ຫົດລູກ. ໂອ້ ຈະອອກແລ້ວຊະເນາະ. ສອງມື້ຫົດເທື່ອໜຶ່ງ ສອງມື້ຫົດເທື່ອໜຶ່ງ. ຊຸ່ມກັບມີກອງຂີ້ຝຸ່ນຫຍັງ. ຂີ້ຝຸ່ນອັນນີ້ມັນໄປພຸ້ນເດ້. ເປັນຫຍັງຫັ້ນນະ? ເອົາ ເປັນຫຍັງວະ? ມາແຕ່ທາງໃດ? ລົດ ເຂົາຕິດກັບລົດຫັ້ນເດ້. ເນາະ. ເອົາຕູ້ໄປໃສ່ຕິດກັບລົດ ໃຜເຂົາເຮັດເປັນຢ່າງເຂົາ. ທາງນີ້ແຫຼະ ໄປເລື້ອຍໆ. ພີ່ນ້ອງເອີຍເນາະ ແວະມາຢ້ຽມມາຢາມ ບໍ່ໄດ້ມີຫຍັງມາຝາກມາຕ້ອນໃດ໋ແມ່. ໂດຍ ມາຢ້ຽມມາຢາມ ບໍ່ເປັນຫຍັງລູກເອີຍ. ເຫັນໜ້າເຫັນຕາຊີ້ແຫຼະ. ມາແລ້ວແມ່ກໍດີໃຈຫັ້ນນະ ກະບໍ່ໄດ້ເຫັນແຕ່ເຫິງແລ້ວເດ້. ເຫັນແຕ່ລູກແຕ່ເຕົ້າຫັ້ນແຫຼະ ບ່າວແສນຫັ້ນເນາະ ແລ້ວກໍບ່າວຄຳເພີຍຫັ້ນ ແລ້ວກໍລູກເຕົ້າກໍບໍ່ຄ່ອຍໄດ້ມາ. ບ່າວຈິດໃຫ້ກໍເດັກເນາະ ບໍ່ເຫັນໜ້າ. ໂອ້ຍ ບ່າວຈິດເພິ່ນມີວຽກຢູ່ທາງຫຼັກ 10 ພຸ້ນ ບ່າວຈິດເຮັດເຮືອນໃຫ້ເຂົາເຈົ້າ. ໂອ້ ກໍເລີຍມື້ນີ້ບໍ່ໄດ້ໄປນຳກັນ ກໍເລີຍເອົາ ມາທາງນີ້ກ່ອນ. ແວ່ແລ້ວບໍ່ເຮືອນສ່ຽວ ສ່ຽວແມ່ຫັ້ນ ນາງຫຼ້າ ລາວຢູ່ບໍ່? ຈັກວ່າຢູ່ຫຼັກ 9 ຫຼັກ 10 ກໍໄປຢູ່ປະມານນັ້ນແຫຼະ. ຍັງບໍ່ໄດ້ແວະແລ້ວ ວ່າຊິຂາກັບຊິແວະກ່ອນ. ມາແລ້ວບໍ່ ໄດ້ແມ່ນະ. ນີ້ຂາກັບຊິແວະເອົາກ່ອນ. ຄັນວ່າສ່ຽວມາພີ້ກໍຕ້ອງໂທວ່າ ແນວນັ້ນນະ ແລ້ວແມ່ກໍໄປຫາ. ສະແດງວ່າລາວຍັງບໍ່ໄດ້ມາເດ້ເນາະ. ບໍ່ໄດ້ມາດອກ ແມ່ວ່າໄປສ່ອງເບິ່ງ ບໍ່ເຊື່ອກໍໄດ້. ສົງໄສບໍ່ໄດ້ມາແລ້ວລູກ. ຈັກຊິໃຫ້ແມ່ດຽວນີ້. ໄວ້ຊື້ຢູ່ຊື້ກິນໄວ້ເອົາ. ໂອ້ຍ ລູກເອີຍ ມີຢູ່ບໍ່ລູກ ຂອບໃຈ. ໄປຊື້ຢູ່ຊື້ກິນ ຊື້ເລັກໆນ້ອຍໆຫັ້ນແຫຼະ. ບໍ່ໄດ້ຊື້ຫຍັງມາຕ້ອນເດ້ມື້ນີ້. ຂອບໃຈລູກເອີຍ ບໍ່ມີກໍບໍ່ໃຫ້ລູກເອີຍ ແມ່ກໍບໍ່ວ່າຊິມີກໍມີແລ້ວມັນໝົດເນາະ. ເງິນຜູ້ຫຼັກຜູ້ໃຫຍ່ເພິ່ນກໍ ເພິ່ນກໍຍື່ນຢູ່ ເພິ່ນກໍໃຫ້ ຄືແມ່ແກ້ວຂໍສຸກສະຫວັນກໍຊະ ວ່າແມ່ກໍໄວ້ໃນຈັກໜ້ອຍແລ້ວວ່າ ກໍເສຍຄ່າຟອກຄ່າໄຟເດ້ລູກ. ໃຫ້ເພິ່ນໃຫ້ກະໂຕແລ້ວເນາະ. ເລື່ອງລົດເລື່ອງລາງນີ້ເດ້ບັດນີ້ ແມ່ກໍຊິປ່ຽນດິນປ່ຽນຫຍັງເດ້ລູກ ຫຼາຍສິ່ງຫຼາຍຢ່າງຢູ່ລູກເອີຍ. ເພາະວ່າລາຍຈ່າຍມັນກໍຫຼາຍຂຶ້ນ ເພີ່ມຂຶ້ນເດ້ ເພາະວ່າຟືນໄຟ ເອົາໄປຫັ້ນໄປນີ້ກໍຕ້ອງໄດ້ເສຍເງິນຢູ່ແລ້ວ. ມັນຖືກເດືອນ 35 ເດ້ ມັນຖືກເດືອນໜຶ່ງກໍ 40 ຕໍ່ເດືອນ ຕໍ່ເດືອນຫັ້ນນະ ມັນບໍ່ແນ່ນອນລູກເອີຍ. ເຂົາມີຕູ້ເຢັນເດ້ເນາະ ແມ່ນບໍ່? ພັດລົມບໍ່? ບໍ່ໄດ້ພັດແລ້ວ ໜາວແລ້ວເດ້ ແບບບໍ່ໄດ້ພັດແລ້ວ. ໂອເຄແມ່ ໄປໆເນາະ ເອົາ ສະບາຍດີ. ໂດຍ ສະບາຍດີລູກ ແມ່ກໍຄິດຮອດແຫຼະ. ຄິດຮອດຄູ່ຄົນນັ້ນແຫຼະລູກ. ໂດຍ ໂດຍ ໂດຍເນາະ. ມີກໍມາ ບໍ່ມີກໍມາລູກເອີຍ ແມ່ຊິວ່າ.